ຕອນນີ້ນ້ອງທິດາລາວຕ້ອງຊ້ອມເພງຂອງແມ່ຮັນນີ້ໜັກ ເພື່ອຈະໃຫ້ຮ້ອງຈຳທຳນອງ ຈຳເນື້ອໃຫ້ໄດ້ດີທີ່ສຸດ ເພື່ອຈະໄປເຮັດງານບວງສວງກ່ອນປ່ອຍເພງຂອງແມ່ຮັນນີ້ ຢູ່ທີ່ບ້ານເມີ ບ້ານເກີດຂອງແມ່ຮັນນີ້ນັ້ນເອງ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນຄລິບນີ້ ມາຕິດຕາມຂໍ້ມູນຂ່າວສານຂອງນ້ອງທິດາລາວກັບບ່າວພູ ສີວິໄລ. ບໍ່ຄິດບໍ່ຝັນວ່າພໍ່ພູ ສີວິໄລ ຈະເຮັດໄດ້ເຖິງຂະໜາດນີ້. ເຮັດທຸກສິ່ງທຸກຢ່າງ ບໍ່ວ່າຈະເປັນໄສຍະສາດ, ວິທະຍາສາດ, ຄວາມຊົງຄວາມເຊື່ອຂອງຄົນທ້ອງຖິ່ນ ຂອງຄົນປະເທດ ຄືພໍ່ພູ ສີວິໄລ ຈະເຮັດໃຫ້ມັນດີທີ່ສຸດ, ເຮັດໃຫ້ມັນຄົບໝົດທຸກຢ່າງ ແລ້ວມັນຈະບໍ່ເສຍໃຈຕາມພາຍຫຼັງ ວ່າຊັ້ນເດເນາະ. ເຈບ່າວລາວຮູ້ມາຈາກໃສ? ຖ້າຜູ້ໃດຕິດຕາມເພຈຂ່າວຂອງບ່າວພູ ສີວິໄລ ເຮົາກໍຈະໄດ້ເຫັນການເຄື່ອນໄຫວສັ້ນໆ ແຕ່ວ່າມີຄວາມໝາຍ ບົ່ງບອກວ່າພໍ່ພູ ສີວິໄລ ມີຄວາມໃສ່ໃຈຂະໜາດໃດກັບລູກສາວທິດາລາວເນາະ. ດຽວຊິໄປອ່ານສູ່ຟັງເດີ. ຮູບໂຕນີ້ນີ້ ໃນຊ່ວງຂະນະທີ່ນ້ອງທິດາລາວກັບພໍ່ພູ ສີວິໄລ ພ້ອມກັບຄອບຄົວ ກຳລັງເດີນທາງມຸ່ງໜ້າໄປທີ່ພິຈິດ ແລະກະພິສະນຸໂລກ ແມ່ນບໍ່ທ່ານຜູ້ຊົມ? ມື້ເຊົ້ານີ້ ພໍ່ພູກໍໄດ້ຖ່າຍຮູບມາໃນຊ່ວງໄລຍະເວລາທີ່ນ້ອງທິດາລາວກຳລັງຊ້ອມເພງໄປຢູ່ ເດີນທາງແດ່ ຊ້ອມເພງໄປແດ່ ແລະພໍ່ພູ ສີວິໄລ ກໍມາໂພສເຄື່ອນໄຫວວ່າ ຊ້ອມເພງແມ່ຮັນນີ້ ເພື່ອວັນບວງສວງປ່ອຍເພງທີ່ບ້ານເມີ ວ່າຊັ້ນເດ ກົມລາໄຊ ຂອບຄຸນສຸດທ້າຍມິວສິກ ເພງຈາກແມ່ຈອຍ USA ຫຼວງພໍ່ມໍລະກົດ ຮ້ານເຮືອນໂຮມ ເຂົາວົງ ครับ ວ່າຊັ້ນເດ. ເບິ່ງແມ້ທຸກຄົນ ບໍ່ຄິດບໍ່ຝັນວ່າພໍ່ພູ ສີວິໄລ ຈະທຸ່ມເທຂະໜາດນີ້ໃຫ້ກັບລູກສາວທິດາລາວ. ປົກກະຕິແລ້ວພວກເຮົາກະຈະເຫັນວ່າ ເຂົາເຈົ້າບວງສວງກັນ ໜຶ່ງມາຈະເປີດລະດູການຂອງວົງໝໍລຳ, ອັນທີສອງມາ ບວງສວງຈະຖ່າຍທຳໜັງ ຖ່າຍທຳລະຄອນ, ບວງສວງກ່ອນຈະເອົາໜັງເຂົ້າໂຮງ ເອົາເຂົ້າໂຮງສາຍຕ່າງໆນານາ. ແຕ່ວ່າການບວງສວງຈະປ່ອຍພອກປ່ອຍເພງນີ້ ພວກເຮົາກະບໍ່ຄ່ອຍເຫັນພໍປານໃດ. ແຕ່ເປັນຫຍັງຄັ້ງນີ້ພໍ່ພູ ສີວິໄລ ຈຶ່ງຕັດສິນໃຈເຮັດແບບນີ້? ກໍຄືເພງຊຸດນີ້ນີ້ນະ ທີ່ຂອງນ້ອງທິດາລາວທີ່ຈະປ່ອຍອອກໄປ ມັນບໍ່ແມ່ນເພງທຳມະດາ. ມັນບໍ່ໄດ້ເປັນເພງຂອງຄົນທຳມະດາ. ບໍ່ແມ່ນວ່າແຕ່ງຂຶ້ນມາແລ້ວໃຫ້ລູກສາວຮ້ອງ. ມັນເປັນເພງທີ່ກ່ຽວຂ້ອງກັບຕຳນານ, ກ່ຽວຂ້ອງກັບຕຳນານ. ແລ້ວເຈົ້າຂອງຕຳນານຜົນງານເພງນີ້ບໍ່ແມ່ນທຳມະດາ. ລາວໄດ້ເກີດເລື່ອງຈົນເຮັດໃຫ້ລາວຈາກໂລກນີ້ໄປແບບກະທັນຫັນ, ແມ່ນບໍ່ລະ? ໃນເມື່ອເອົາເພງຂອງເພິ່ນມາແລ້ວ ກໍມີການນົບການໄຫວ້ການຂໍກໍເຮັດໄປແລ້ວ, ມີການບູຊົງບູຊາເອົາເປັນຄູບາອາຈານກໍເຮັດໄປແລ້ວ, ແຕ່ດ້ວຍຄວາມສຳນຶກໃນບຸນຄຸນເນາະ, ຄຸນງາມຄວາມດີ ຜົນງານຂອງແມ່ຮັນນີ້ ພໍ່ພູ ສີວິໄລ ກໍເລີຍຈະຈັດບວງສວງໃຫ້ກັບແມ່ຮັນນີ້ ວ່າຊັ້ນຊະ. ເປົ້າໝາຍຄືບວງສວງຈະປ່ອຍເພງ ກະຊິຄືຢາກບວງສວງຄອບເຫຼົ່າແມ່ຮັນນີ້ຫັ້ນລະ, ຢູ່ທາງບ້ານເກີດເມືອງນອນຂອງແມ່ຮັນນີ້ ກໍຈະມີຍາດໆຂອງແມ່ຮັນນີ້ມາຮ່ວມນຳ. ພາບບັນຍາກາດແບບນີ້ ແຕ່ພໍ່ພູ ສີວິໄລ ຍັງບໍ່ໄດ້ບອກເທື່ອວ່າມື້ໃດ ວັນທີທໍ່ໃດ, ເຮົາຕ້ອງຕິດຕາມກັນ. ສິ່ງໃດທີ່ພໍ່ພູເຄື່ອນໄຫວອອກມາແລ້ວ ພໍ່ພູຕ້ອງເຮັດແນ່ນອນ. ໃຫ້ລໍຖ້າອີກປະມານຈັກ 2-3 ວັນ ອາດຈະມີຄວາມຄືບໜ້າລາຍລະອຽດ. FC ແຟນຄລັບຢູ່ທັງໃກ້ ແລະ ໄກ ຖ້າຜູ້ໃດສົນໃຈຢາກໄປຮ່ວມງານບວງສວງນຳນ້ອງທິດາລາວ ກໍຕຽມຈິດຕຽມໃຈ ເອົາຈິດໃຈບໍລິສຸດໄປໃຫ້ໄດ້. ອາດຈະເຫັນນ້ອງທິດາລາວສະແດງລີລາທ່າທາງການຮ້ອງການລຳ ຮູບແບບເພງຂອງແມ່ຮັນນີ້ ແຕ່ເປັນສະໄຕຂອງນ້ອງທິດາລາວເອງ. ໃຫ້ທຸກຄົນຈັບຕາເບິ່ງ ຈັບຕາມອງ. ໂອ້ ຂ້ອຍຢາກໄປຮ່ວມນຳເດ້ທ່ານຜູ້ຊົມ. ຄຳວ່າບວງສວງນີ້ ມັນເປັນຄຳທີ່ຍິ່ງໃຫຍ່ໃດ໋ ບວງສວງ. ບວງສວງນີ້ມັນໃຫຍ່ກວ່າເຮົາບູຊົມບູຊາ, ໃຫຍ່ກວ່າເຮົາກາບເຮົາໄຫວ້, ໃຫຍ່ກວ່າເຮົາເຮັດທຳບາຍສີສູ່ຂວັນໄດ໋ ບວງສວງນີ້ນະ. ບວງສວງຄືຄອບ ຄືເຫຼົ່າສິ່ງທີ່ມັນໃຫຍ່ກວ່າສິ່ງທີ່ເຮົາເຄົາລົບນັບຖືນັ້ນນະ. ອັນນີ້ຄືພໍ່ພູນີ້ ຄືປັດຈຸບັນນີ້ພໍ່ພູບໍ່ຢ້ານອີ່ຫຍັງລະ ເສຍກໍໃຫ້ມັນເສຍກັບນ້ອງທິດາລາວແຫຼະ. ລາວທຸ່ມທຸກສິ່ງທຸກຢ່າງ ເງິນຄຳກຳແກ້ວ ເຫື່ອແຮງມັນສະໝອງ ຊັດຢູ່ໃນນີ້ໝົດ. ຄັນດັງກໍຕະກູນສີວິໄລກໍຈະດັງກັບນ້ອງທິດາລາວນີ້ແຫຼະ. ຄັນຖ້າບໍ່ດັງຄັ້ງນີ້ ໂອກາດຄັ້ງໜ້າກໍອາດຈະມີບໍ່? ໂອກາດມີ ແຕ່ຄົງຈະນານ ຈະນານຈັກປີໃດຟ້າໃດຈຶ່ງຈະຊອກຫາຄົ້ນຫາເຈີສິນລະປິນແບບນີ້ຫັ້ນນະ. ແຕ່ຂ້ອຍເຊື່ອໝັ້ນວ່າ ພໍ່ພູສີວິໄລມີຄວາມໝັ້ນອົກໝັ້ນໃຈກັບນ້ອງທິດາລາວ 100%. ຄັນບໍ່ຊັ້ນລາວຈະບໍ່ທຸ່ມເທທຸກສິ່ງທຸກຢ່າງມາໃສ່ກັບນ້ອງທິດາລາວ ລູກສາວຂອງເພິ່ນນັ້ນດອກ. ທ່ານຜູ້ຊົມ FC ແຟນຄລັບ ດຽວຈະໄປອ່ານຄຳຄິດຄຳເຫັນເບິ່ງກັນເດີ. ຫຼັງຈາກ FC ແຟນຄລັບຮູ້ຂ່າວຮູ້ຄາວແລ້ວ ເພິ່ນຊິຄິດແນວໃດບາດນີ້? ຍິນດີປຣີດານຳບໍ່ ຫຼືຈະມີຄົນມາສໍມາເຊືອກມາຄັດຄ້ານ? ດຽວຊິໄປອ່ານກ່ອນ. ສ່ວນໃຫຍ່ຄົນກະແນວນີ້ ໂອ້ ມີຄົນລາວພ້ອມ ຂໍໃຫ້ຜ່ານວ່າຊັ້ນເດ ຂໍໃຫ້ຜ່ານ ຄືຜ່ານອີ່ຫຍັງເນາະ? ຂໍໃຫ້ຜ່ານ. ອີຫຼ້າຄືສວຍເນາະ ຄິ້ວສວຍເນາະວ່າຊັ້ນ. ໂອ້ ຄິ້ວຂອງນ້ອງທິດາລາວ ຂ້ອຍກໍລືມສັງເກດເບິ່ງ. ນ້ອງໜ້າຕາສວຍ ໜ້າຮັກ. ເຮັດຊົງຜົມນີ້ກໍຄືວ່າເປັນສາວແລ້ວ. ຄັນໄປເຮັດຊົງຜົມອີກຮູບແບບໃໝ່ ກໍຄືວ່າຄືເດັກນ້ອຍ. ມີຊ່ວງໜຶ່ງນະ ເປັນຮູບຕອນໜຶ່ງທີ່ຍາຍລຸນເປັນຜູ້ຖ່າຍ ນ້ອງໃສ່ເສື້ອສີຟ້າ ເບິ່ງຄືວ່າເປັນສາວນ້ອຍອາຍຸ 15 16 ປີແລ້ວພຸ້ນເດ້ ທ່ານຜູ້ຊົມເນາະ. ອັນນີ້ນີ້ນະ ໂອ້ ພໍ່ພູນີ້ຂ້ອຍບໍ່ຄິດບໍ່ຝັນວ່າລາວລົງທຶນລົງແຮງອີ່ຫຼີເວີຍ. ການບວງສວງບໍ່ແມ່ນວ່າຈະໃຊ້ເງິນນ້ອຍໆ ກໍໃຊ້ຫຼາຍເຕີບ. ປັດຈຸບັນນີ້ກຳລັງມຸ່ງໜ້າໄປທີ່ພິຈິດພິສະນຸໂລກ ໄປບູຊົມບູຊາ ໄປຄາລະວະ ໄປກາບໄປໄຫວ້ສິ່ງສັກສິດ. ເບິ່ງແມ ຄືເອົາໝົດທຸກສິ່ງທຸກຢ່າງ. ຂ້ອຍຄິດວ່າແມ່ຮັນນີ້ຄົງຈະເຫັນຄວາມຕັ້ງໃຈຂອງພໍ່ພູສີວິໄລ 100% ຄົງຈະບໍ່ເຮັດໃຫ້ນ້ອງທິດາລາວກັບພໍ່ພູສີວິໄລຜິດຫວັງຢູ່ດອກນາ ຂ້ອຍຄິດວ່ານະ. ແລ້ວທີ່ສຳຄັນຄື FC ແຟນຄລັບຂອງແມ່ຮັນນີ້ເນາະ ລຸ້ນອາຍຸປະມານ 40-50 ປີ ກໍກຳລັງຈະຄອງຄອຍ ແລະ ຊ່ວຍສະໜັບສະໜູນຜັກດັນນ້ອງທິດາລາວຢູ່ເຊັ່ນກັນ. ຖ້າເຈບ່າວລາວຢູ່ມໍ່ນີ້ຄົງຈະຂ້າມໄປແລ້ວລະ ແຕ່ຢູ່ໄກຄົງຈະບໍ່ໄດ້ໄປຮ່ວມງານບວງສວງ ແຕ່ຂໍເອົາໃຈຊ່ວຍກໍແລ້ວກັນເດີ. ຝາກທຸກຄົນກົດໄລກົດແຊຄລິບນີ້ເອົາໄວ້ ເພື່ອຈະບໍ່ພາດຄລິບດີໆແບບນີ້ຕໍ່ໄປ ເພາະເຮົາຕ້ອງມາຕິດຕາມຢ່າງໃກ້ຊິດ. ຖ້າພໍ່ພູສີວິໄລມາແຈ້ງວ່າມື້ໃດວັນທີເທົ່າໃດ ເຈບ່າວລາວຈະຮີບຮ້ອນເອົາມາບອກກ່າວເລົ່າບຸນ ໃຫ້ FC ແຟນຄລັບໄດ້ຮັບຮູ້ນຳກັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກໍແລ້ວກັນ. ສະບາຍດີ.